ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ຊີຣີຄຳຖາມທີ່ຖືກຖາມຫຼາຍທີ່ສຸດ. ຫົວຂໍ້ຂອງພວກເຮົາໃນມື້ນີ້ແມ່ນ ຄຸນຄ່າຂອງຕົວເອງມີຄວາມສຳຄັນແນວໃດໃນຊີວິດຂອງບຸກຄົນ? ຄວາມນັບຖືຕົວເອງແມ່ນພື້ນຖານສຳຄັນຂອງຄວາມສຸກ, ຄວາມສຳເລັດ ແລະ ຄວາມພໍໃຈໃນຊີວິດ. ເມື່ອພວກເຮົາຂາດເຫັນຄຸນຄ່າຂອງຕົນເອງ, ພວກເຮົາຈະບໍ່ພໍໃຈກັບຕົນເອງ. ພວກເຮົາສົງໄສຕົວພວກເຮົາເອງ, ປຽບທຽບຕົວເຮົາເອງກັບຄົນອື່ນ ແລະ ຮູ້ສຶກບໍ່ດີເມື່ອສິ່ງຕ່າງໆບໍ່ເປັນໄປຕາມທີ່ພວກເຮົາຕ້ອງການ. ຢູ່ໃນຄວາມສຳພັນ, ພວກເຮົາມັກຈະເຮັດໃຫ້ຄົນອື່ນພໍໃຈ, ແຕ່ວ່າສິ່ງນີ້ນຳໄປສູ່ບັນຫາທາງດ້ານຈິດໃຈ ເຊັ່ນ ຄວາມກັງວົນ, ຄວາມກົດດັນ ແລະ ແມ້ກະທັ່ງຄວາມຄິດທີ່ຈະທຳຮ້າຍຕົວເອງ. ນີ້ແມ່ນເຫດຜົນທີ່ວ່າການເຫັນຄຸນຄ່າຂອງຕົວເອງຈຶ່ງເປັນພື້ນຖານຂອງສິ່ງທີ່ດີທັງໝົດໃນຊີວິດ. ເມື່ອເຮົາເວົ້າເຖິງຄຸນຄ່າຂອງຕົວເອງ, ເຮົາຕ້ອງຖາມຕົວເອງວ່າ ຂ້ອຍແມ່ນຂອງໃຜ? ແທນທີ່ຈະຖາມວ່າ ຂ້ອຍແມ່ນໃຜ? ເພາະວ່ານີ້ແມ່ນວິທີທີ່ຖືກຕ້ອງທີ່ຈະຄົ້ນພົບຄຸນຄ່າທີ່ແທ້ຈິງຂອງເຈົ້າ. ພະຄຳພີໄບເບິນໄດ້ກ່າວໄວ້ວ່າ ພວກເຮົາເປັນຜົນງານທີ່ດີເລີດຂອງພະເຈົ້າ. ນີ້ໝາຍຄວາມວ່າ ພວກເຮົາເປັນສິ່ງທີ່ຖືກສ້າງຂຶ້ນມາທີ່ດີທີ່ສຸດຂອງພະເຈົ້າ. ການຮັບຮູ້ຄວາມຈິງນີ້ສາມາດປ່ຽນວິທີທີ່ເຈົ້າປະເມີນຕົວເອງໄດ້. ຄືກັນກັບຄູ່ແຕ່ງງານທີ່ຮັກແຫວນແຕ່ງງານຂອງພວກເຂົາ. ສິນລະປິນໃຫ້ຄຸນຄ່າກັບສິນລະປະຂອງພວກເຂົາ ແລະ ສະຖາປະນິກມີຄວາມພູມໃຈໃນການອອກແບບຂອງພວກເຂົາ. ພະເຈົ້າຮັກເຈົ້າ ແລະ ກໍເຫັນເຈົ້າເປັນການຊົງສ້າງທີ່ດີເລີດທີ່ສຸດຂອງພະອົງ. ເຈົ້າອາດຈະໜ້າຕາບໍ່ດີຄືນັກສະແດງ ຫຼື ດາລາ ຫຼື ສະຫຼາດຄືກັນກັບພວກທີ່ມີຄວາມຮູ້ນັ້ນ, ແຕ່ໃນສາຍຕາຂອງພະເຈົ້າ, ເຈົ້າມີຄ່າທີ່ປະເມີນລາຄາບໍ່ໄດ້ ເໝືອນດັ່ງພໍ່ແມ່ທີ່ຮັກລູກ. ຄວາມຮັກຂອງພໍ່ແມ່ບໍ່ໄດ້ເກີດຂຶ້ນກັບຜົນງານ, ແຕ່ມັນມີຮາກຖານມາຈາກຄວາມສຳພັນ ແລະ ແຜນການຂອງພະເຈົ້າເທົ່ານັ້ນ. ເຊັ່ນດຽວກັນກັບທີ່ວ່າ ຄຸນຄ່າຂອງພວກເຮົາໂດຍທຳມະຊາດແລ້ວແມ່ນມາຈາກພະເຈົ້າ ຜູ້ຊົງສ້າງພວກເຮົາ. ເພາະສະນັ້ນ, ພວກເຮົາທຸກຄົນມີຄ່າເທົ່າທຽມກັນຕໍ່ໜ້າພະເຈົ້າ. ເມື່ອເຈົ້າສ້າງຊີວິດຂອງເຈົ້າຕາມຄວາມຈິງນີ້, ເຈົ້າຈະບໍ່ຮູ້ສຶກວ່າຕົນເອງບໍ່ປອດໄພ ຫຼື ບໍ່ສຳຄັນອີກຕໍ່ໄປ. ພະເຈົ້າໃຫ້ພອນ.